ຕຸກຕາອອກມາເປີດໃຈໃນມື້ນີ້ ຢາກໄດ້ຜູ້ບ່າວທາງໃດ? ໄດ້ແບບ ຜູ້ບ່າວທາງໃດກໍໄດ້ ແບບເຮົາບໍ່ໄດ້ຕິຫັ້ນນະ. ມີແຕ່ແລ້ວແຕ່ຜູ້ຊິເຂົ້າມາຫາ ກໍເບິ່ງກັນໄປ. ໂດຍ ແລ້ວແຕ່ເພິ່ນແມ່ນບໍ່? ໂດຍ. ເລື່ອງອາຍຸຂອງເພິ່ນເດຊະ? ອາຍຸຂອງເພິ່ນກໍປະມານ 50 ລົງມາ. ພໍ່ຮ້າງພໍ່ໝ້າຍລູກຕິດໄດ້ບໍ່ ສາວຕຸກຕາ? ພໍ່ຮ້າງພໍ່ໝ້າຍລູກຕິດກໍໄດ້ ບໍ່ເປັນຫຍັງ. ຄັນແບບຮັກແພງ ແບບມີໃຈໃຫ້ກັນຫັ້ນນະ. ສະບາຍດີ ສະບາຍດີ FC ຂອງສາວລານ້ອຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວທຸກຄົນເດີ. ເປີດພາບມາໃນມື້ນີ້ກະຢູ່ທົ່ງໄຮ່ທົ່ງນາເນາະທຸກຄົນ. ມື້ນີ້ທາງສາວລານ້ອຍກໍໄດ້ເດີນທາງມາຫາຜູ້ສາວໂສດໜ້າໃໝ່ເນາະທຸກຄົນເນາະ. ຊຶ່ງສາວໂສດຜູ້ນີ້ກໍເປັນຜູ້ຈົບຜູ້ງາມທຸກຄົນເອີຍ. ທາງສາວລານ້ອຍກໍມາຖ່າຍທຳເພິ່ນເປັນຄັ້ງແລກເນາະທຸກຄົນ. ຊື່ສຽງຮຽງນາມຂອງເພິ່ນກໍຍັງບໍ່ທັນຮູ້ເນາະ, ກໍຊິເຂົ້າໄປໂອ້ໄປລົມພ້ອມທີມງານທຸກຄົນເອີຍ. ຕອນນີ້ກໍເດີນທາງມາຮອດຈອດເຖິງແລ້ວເນາະ. ກ່ອນອື່ນກໍຢ່າລືມມາກົດໄລ ກົດແຊ ກົດຕິດຕາມໃຫ້ສາວລານ້ອຍນີ້ເດີທຸກຄົນ ເພື່ອເປັນແຮງບັນດານໃຈໃຫ້ສາວລານ້ອຍໄດ້ເຮັດຄລິບຕໍ່ໆໄປເນາະທຸກຄົນເນາະ. ໂດຍຖ້າເກີດວ່າມັກຮັກສາວໂສດຄົນໃດເນາະ ກໍແອັດລາຍ ແອັດເຟສມາເດີທຸກຄົນເດີ. ກໍໂອເຄເນາະທຸກຄົນເນາະ, ບໍ່ເວົ້າຫຼາຍໃຫຍ່ຫ່າງເນາະ, ກໍຊິເຂົ້າໄປຫາທາງຜູ້ສາວໂສດເພິ່ນເລີຍທຸກຄົນເດີ. ໂດຍ ສະບາຍດີເດີ. ສະບາຍດີ. ສະບາຍດີທາງຜູ້ສາວໂສດເນາະ. ໂດຍ. ກ່ອນອື່ນທາງສາວເມຍເອງກໍຊິຂໍອະນຸຍາດຖາມຊື່ເພິ່ນກ່ອນເນາະ, ຊື່ວ່າຈັ່ງໃດ? ຊື່ຕຸກຕາ. ຊື່ສາວຕຸກຕາ. ອາຍຸຈັກປີ? ອາຍຸ 25 ປີ. ເປັນຜູ້ສາວໂສດ ທີ່ຜ່ານມາເຄີຍສ້າງຄອບຄົວບໍ່? ບໍ່ ບໍ່ເຄີຍສ້າງຄອບຄົວ. ໂອ້ ຖືວ່າເປັນຜູ້ສາວໂສດລຸ້ນໃຫຍ່ເດ້ເນາະ. ໂດຍ. ປົກກະຕິນີ້ອາຍຸ 18 19 ປີນີ້ ໂອ້ຍ ມີຄອບຄົວກັນເບິດເລີຍເນາະ, ແຕ່ວ່າເພິ່ນຍັງບໍ່ມີຄອບຄົວ. ໂອ້ ເປັນຈັ່ງໃດຊະ ປັດຈຸບັນນີ້ໄປເຮັດວຽກທາງໃດ? ປັດຈຸບັນນີ້ກະເຮັດວຽກຢູ່ໂຮງງານ. ຕອນນີ້ຄືບໍ່ໄດ້ເຮັດ? ແມ່ນ. ຄືຊິບໍ່ໄດ້ເຮັດເດ້ເນາະ. ແມ່ນ ເພາະວ່າພັກວຽກແລ້ວ ແລ້ວບໍ່ໄດ້ເຮັດ. ມື້ນີ້ຖືວ່າຢຸດຊະເນາະ. ແມ່ນ. ຢຸດມາຫາເປີດໃຈ. ແມ່ນ. ອອກມາຫາເປີດໃຈຊະ. ໂດຍ. ສາວຕຸກຕາອອກມາເປີດໃຈໃນມື້ນີ້ ຢາກໄດ້ຜູ້ບ່າວທາງໃດ? ຜູ້ບ່າວທາງໃດກໍບໍ່ໄດ້ ແບບຜູ້ບ່າວທາງໃດກໍໄດ້ ແບບເຮົາບໍ່ໄດ້ຕິຫັ້ນນະ. ມີແຕ່ແລ້ວແຕ່ຜູ້ຊິເຂົ້າມາຫາ ກໍເບິ່ງກັນໄປ. ໂດຍ ແລ້ວແຕ່ເພິ່ນແມ່ນບໍ່? ໂດຍ. ເລື່ອງອາຍຸຂອງເພິ່ນເດຊະ? ອາຍຸຂອງເພິ່ນກໍປະມານ 50 ລົງມາ. 50 ລົງມາເນາະ. ແມ່ນ. ໂອ້ ເກີນບໍ່ໄດ້ແມ່ນບໍ່ ສາວຕຸກຕາ? ຄັນເກີນກໍ 55 ປະມານນີ້ແຫຼະ. ຄັນວ່າ 60 ກໍຄືຊິແບບວ່າອາຍຸຫຼາຍກວ່າເຮົາຫັ້ນນະ ເກີນກວ່າເຮົາໂພດ. ແຕ່ຖ້າວ່າອາຍຸຫຼາຍກໍຄົນກໍຍັງແບບວ່າບໍ່ເຖົ້າແຮງ ແບບພໍປານກາງກໍຍັງລົມໄດ້ຄືເກົ່າ. ໂດຍ ແຕ່ວ່າຕັ້ງໃຈໄວ້ນີ້ຄື 50 ລົງມາເນາະ. ແມ່ນ. ພໍ່ຮ້າງພໍ່ໝ້າຍລູກຕິດໄດ້ບໍ່ ສາວຕຸກຕາ? ພໍ່ຮ້າງພໍ່ໝ້າຍລູກຕິດກໍໄດ້ ບໍ່ເປັນຫຍັງ. ຄັນແບບຮັກແພງ ແບບມີໃຈໃຫ້ກັນຫັ້ນນະ. ໂດຍ ທາງເຈົ້ານີ້ຊິບໍ່ລັງກຽດເພິ່ນບໍ່? ບໍ່ ເພິ່ນຮັບເຮົາໄດ້ ເຮົາກໍຮັບເພິ່ນໄດ້ຄືກັນ. ຮັກແພງກັນ. ໂດຍ ຕໍ່ໃຫ້ເພິ່ນເຄີຍສ້າງຄອບຄົວມາແລ້ວກໍຕາມເນາະ ຄືເຈົ້າກໍໃຫ້ໂອກາດເພິ່ນເນາະ. ແມ່ນໆ. ແລະ ສາວຕຸກຕາເນາະ ມີສະເປັກຢູ່ບໍ່? ສະເປັກກັບຄົນປະມານແບບປານກາງ ບໍ່ເຕ້ຍ ແລ້ວກໍບໍ່ສູງເກີນໄປຫັ້ນນະ. ແບບປານກາງ ແຕ່ວ່າສີຜິວນີ້ດຳຂາວກໍໄດ້ ບໍ່ເປັນຫຍັງ. ໂດຍ. ບໍ່ໄດ້ເລືອກ. ຫຸ່ນຮອຍຂອງເພິ່ນເດຊະ? ຫຸ່ນຮອຍກໍຈ່ອຍຕຸ້ຍຫຍັງກໍໄດ້ ບໍ່ເປັນຫຍັງ ໄດ້ຄືກັນ. ໂດຍ. ບໍ່ໄດ້ເລືອກ. ຄືໂອ້ລົມໄດ້ເນາະ. ແມ່ນ. ລົມກັນເຂົ້າໃຈກັນແລ້ວກໍພໍ. ໂດຍ ສາວຕຸກຕາມັກຜູ້ບ່າວເຮັດວຽກເຮັດງານຫຍັງຊະ? ເລື່ອງວຽກນີ້ກະ ເຮົາກໍບໍ່ໄດ້ເລືອກວ່າເພິ່ນຊິເຮັດວຽກຫຍັງງານຫຍັງ ຂໍແຕ່ພຽງເພິ່ນແບບວ່າກຸ້ມຢູ່ກຸ້ມກິນ ແລ້ວກະດູແລເຮົາໄດ້ ແລ້ວກະເຂົ້າໃຈກັນ ແລ້ວກະເພິ່ນບອກວ່າ ເຮັດວຽກນັ້ນວຽກນີ້ກະບໍ່ເປັນຫຍັງ. ໂດຍ ກໍຖືວ່າໂອ້ລົມໄດ້ເນາະ. ແມ່ນ. ໃນການລົມກັນນີ້ຕ້ອງໃຊ້ເວລາດົນບໍ່? ໃນການລົມກັນນີ້ກໍຕ້ອງໃຊ້ເວລາປະມານ 4-5 ເດືອນ ແບບດູໃຈກັນໄປກ່ອນ ແລ້ວເປັນຈັ່ງໃດຈຶ່ງຄ່ອຍວ່າກັນນຳຫຼັງເລື່ອງອື່ນ. ໂດຍ 4-5 ເດືອນເນາະ. ແມ່ນ. ໂອ້ ແລະສາວຕຸກຕານີ້ພ້ອມສ້າງຄອບຄົວນີ້ອະ ປະມານຈັກປີ? ລົມກັນປະມານປີໜຶ່ງ ຫຼືວ່າ 2 ປີ ແລ້ວກໍເບິ່ງໃຈກັນໄປ ແລ້ວກໍຄັນວ່າເຂົ້າກັນໄດ້ອີ່ຫຍັງກໍໂອເຄ. ຖືວ່າພ້ອມສ້າງເນາະ. ແມ່ນ. ໃນການສ້າງຄອບຄົວນີ້ໄປຢູ່ນຳສາມີໄດ້ບໍ່? ໃນການສ້າງຄອບຄົວໄປຢູ່ນຳສາມີກໍໄດ້ ສາມີມາຢູ່ພີ້ກໍໄດ້. ຖືວ່າໄດ້ເບິດເນາະ. ແມ່ນ. ແຕ່ວ່າກໍ ໂດຍ ໄປໆມາໆກໍໄດ້. ໂດຍ ກໍຖືວ່າບໍ່ມີບັນຫາຫຍັງເນາະ. ແມ່ນ. ແລະສາວຕຸກຕານີ້ມັກຜູ້ບ່າວແບບໃດຊະ? ນິໄສໃຈຄໍເພິ່ນນີ້. ແບບເປັນຄົນບໍ່ຈຸກຈິກ ບໍ່ເອົາແຕ່ໃຈຕົວເອງ ເວລາເວົ້າຫຍັງກະຟັງກັນ ມີເຫດຜົນ ມີຫຍັງກະເວົ້າສູ່ກັນຟັງຫັ້ນນະ. ເປັນຄົນແບບສະບາຍໆ ສົມມຸດວ່າບອກວ່າໄປວຽກເດີ ເຮັດງານເດີ ກະໂອເຄ ເຂົ້າໃຈ. ໂດຍ ໂມງນີ້ອ້າຍເຮັດວຽກເດີ ນັ້ນນີ້ກະໂອເຄ ເຂົ້າໃຈ ຂໍແຕ່ບອກ. ສ່ວນຜູ້ຊາຍທີ່ວ່າຈຸກຈິກຈູ້ຈີ້ນີ້ບໍ່ມັກແມ່ນບໍ່? ແມ່ນ ບໍ່ມັກແບບຈຸກຈິກຈຸກຈິກ ແລ້ວກໍກົດດັນເກີນໄປ. ບາງທີເຮົາກໍບອກວ່າເຮົາເຮັດວຽກເຮືອນເດີ ຫຼືວ່າເຮົາໄປວຽກນັ້ນວຽກນີ້ເດີ ກໍຢາກ ໂດຍ ໃຫ້ເພິ່ນເຂົ້າໃຈ ບໍ່ໃຫ້ເພິ່ນໂທນຳໆໆ ແບບຊີ້ນະ. ໂດຍ ມັກຄົນທີ່ວ່າເປັນຜູ້ໃຫຍ່ພໍເນາະ. ແມ່ນ. ຜູ້ຊາຍກິນເຫຼົ້າກິນເບຍສູບຢາເຈົ້າມັກຢູ່ບໍ່? ກິນເຫຼົ້າກິນເບຍສູບຢາກໍໄດ້ຢູ່ ແຕ່ວ່າບໍ່ເຖິງຂັ້ນວ່າຊິກິນຕະຫຼອດຄູ່ມື້ຫັ້ນນະ. ມີ ໂດຍ ງານກໍກິນ ຄັນວ່າສູບຢານີ້ ເຈົ້າຢາກສູບຄູ່ມື້ກໍສູບ ເພາະວ່າຜູ້ຊາຍຕ້ອງສູບຢາ ບາງທີກໍຂາດບໍ່ໄດ້ຢູ່ແລ້ວ. ແຕ່ວ່າເຫຼົ້າເບຍກໍມີງານມີຫຍັງກໍກິນໄປນຳໝູ່ນຳຄູ່ກໍໄດ້. ໂດຍ ເປັນຫຍັງ ກໍຖືວ່າໄດ້ຢູ່ເນາະ. ແມ່ນ. ຄັນສະໄໝນີ້ຄັນຊິໃຫ້ບໍ່ກິນເຫຼົ້າກິນເບຍເລີຍກໍເປັນໄປບໍ່ໄດ້. ໂດຍ ກິນເປັນບາງຄັ້ງບາງຄາວເນາະ. ແມ່ນ. ໂດຍ ໂດຍ ຫຼືວ່າເຮັດວຽກມາເມື່ອຍບໍ່ ຊິກິນເຫຼົ້າກິນເບຍຫຍັງກໍກິນໄດ້ ບໍ່ເປັນຫຍັງ ສົມມຸດວ່ານະ. ກິນກັບໝູ່ກັບຄູ່ຊົມແຊວກໍໄດ້. ໂດຍ ຖ້າໃນກໍລະນີທີ່ວ່າເພິ່ນຢາກມາເບິ່ງຕົວຈິງເດຊະ ຊິໄດ້ຢູ່ບໍ່ນີ້? ໄດ້ ມາໄດ້. ໃຫ້ເພິ່ນຕິດຕໍ່ມາກໍໄດ້. ໂດຍ ຕ້ອງຄຸຍກັນກ່ອນແມ່ນບໍ່? ແມ່ນ ລົມກັນກ່ອນ ລົມກັນໄປປະມານເດືອນໜຶ່ງ ຫຼືວ່າ 2 ເດືອນກໍ ຢາກມາຫາເດີ ມີແຜນວ່າຢາກມາຫາ ຢາກມາເບິ່ງຫັ້ນນະ. ໂດຍ ມາເບິ່ງໄດ້ ມາເບິ່ງແລ້ວມັກບໍ່ມັກ ເຮົາກໍຈຶ່ງວ່າກັນນຳຫຼັງ. ໂດຍ ແຕ່ວ່າທາງສາວຕຸກຕານີ້ສະດວກຄຸຍເວລາໃດ? ເປັນອັນຕອນທ່ຽງກັບຕອນແລງ. ແບບວ່າງວຽກແດ່ ຄືຕອນເຊົ້າກໍຕ້ອງແບບເຮັດວຽກເຮືອນຫັ້ນນະ. ໂດຍ ບາງທີກໍໄປສົ່ງແມ່ໄປວຽກ. ຕອນທ່ຽງຕອນແລງເນາະ. ແມ່ນ. ສະດວກຄຸຍເນາະ. ແມ່ນ. ໂດຍ ປັດຈຸບັນນີ້ສາວຕຸກຕາອາໄສຢູ່ກັບໃຜ? ຢູ່ເຮືອນກັບແມ່ກັບພໍ່. ມີພີ່ນ້ອງບໍ່? ພີ່ນ້ອງມີຢູ່. ໂດຍ ສາວຕຸກຕາເປັນລູກຄົນທີເທົ່າໃດ? ເປັນລູກກົກ. ໂອ້ ເປັນລູກສາວກົກ. ມີນ້ອງສອງຄົນ ນ້ອງຊາຍສອງຄົນ. ໂດຍ ແຕ່ວ່າສາວຕຸກຕານີ້ທີ່ຜ່ານມາຍັງບໍ່ເຄີຍມີຄອບຄົວເນາະ? ບໍ່ ບໍ່ເຄີຍມີຄອບຄົວ. ຄືທາງເຈົ້າກໍເປັນຜູ້ຈົບຜູ້ງາມເນາະ ແບບເວລາໄປໃສມາໃສຜູ້ບ່າວບໍ່ໄດ້ແຊວບໍ່? ກໍມີຢູ່ ຄົນທັກເຂົ້າມາຍັງຢາກລົມກັນ ແຕ່ວ່າເຮົາຍັງບໍ່ເປີດໃຈລົມຫັ້ນນະ ມີແຕ່ເຮົາແຊັດໄປ ແລ້ວກໍຄັນວ່າເຂົາຢາກມາຫາເດີ ຢາກມາຂໍ ຫຼືວ່າຢາກມາແຕ່ງງານ ມັກແນວນີ້ ເຂົາກໍເວົ້າຫຍອກໄປຊື່ໆ ແຕ່ກໍບໍ່ໄດ້ມີມາແທ້ນະ. ໂດຍ ໂດຍ ກໍຄືມີຢູ່ເນາະ. ແມ່ນ. ຖ້າຊິວ່າບໍ່ມີກໍຢ້ານທາງເພິ່ນບໍ່ເຊື່ອເນາະ. ແມ່ນ. ຜູ້ຈົບຜູ້ງາມເດ້. ທັກມາລົມ ແຊດມາລົມ. ຖາມວ່າມີຜົວແລ້ວບໍ່ ກໍຍັງບໍ່ມີ ບໍ່ເຄີຍສ້າງຄອບຄົວ ກໍບອກ. ໂດຍ ໂດຍ ສາວຕຸກຕາເຄີຍລົມຢູ່ບໍ່ຜູ້ບ່າວລຸ້ນໃຫຍ່? ເຄີຍລົມຢູ່. ຖືວ່າເຄີຍລົມມາແລ້ວເນາະ. ລຸ້ນນີ້ກໍເລີຍ ຮອບນີ້ກໍເລີຍວ່າຢາກໄດ້ອາຍຸຫຼາຍອີກເນາະ. ແມ່ນ. 50 ລົງມາເພິ່ນວ່າທຸກຄົນ. ຜູ້ບ່າວຢູ່ທາງໃດກໍຖືວ່າໂອ້ລົມໄດ້ເນາະ. ໂດຍ ໄດ້. ຖານະຄອບຄົວເປັນແນວໃດສາວຕຸກຕາ? ຖານະຄອບຄົວຕອນນີ້ບໍ? ກໍ ໂດຍ ຢູ່ເຮືອນກັບແມ່ ມີແຕ່ໄປສົ່ງແມ່ໄປວຽກ. ສາວຕຸກຕາກໍຢູ່ເຮືອນ. ແຕ່ກີ້ເຮັດວຽກໂຮງງານ ແຕ່ຕອນນີ້ອອກມາພັກຜ່ອນແລ້ວ. ທາງແມ່ເພິ່ນເຮັດວຽກຫຍັງສາວຕຸກຕາ? ແມ່ເຮັດວຽກຢູ່ຄລີນິກເຂົາ ເຮັດວຽກບ້ານວຽກເຮືອນນີ້ແຫຼະ. ອໍ ໂດຍ ທາງ າງແມ່ອາຍຸຈັກປີ ຄືວ່າຍັງເຮັດວຽກຢູ່? ແມ່ 50 ປາຍ 54 ປີແລ້ວ. ແຕ່ໄປເຮັດວຽກບ້ານ. ໂອ້ ເຫັນເຂົາປະກາດລົງເຟສ ແລ້ວກໍແມ່ກໍໄປເຮັດວຽກບ້ານນຳເຂົາ. ຖືວ່າຫາລາຍໄດ້ຊ່ອຍກັນ. ແມ່ນ. ແຕ່ລະປີໄດ້ເຮັດໄຮ່ເຮັດນາຢູ່ບໍ່ຊະ? ແຕ່ລະປີເຮັດໄຮ່ເຮັດນາ ເຮັດນຳນ້າສາວເຂົາ ແມ່ເຖົ້າເຮັດຢູ່ບ້ານ. ເປັນແນວໃດເຂົ້ານ້ຳ? ເຂົ້ານ້ຳກໍໄດ້ຢູ່ ເຮັດແລ້ວ ແລ້ວກໍປັນກັນແບ່ງສອງຄົນ ທັງນ້າສາວ ແລ້ວກໍທັງຄອບຄົວຕຸກຕານຳ. ແຕ່ວ່າກຸ້ມກິນຢູ່ເນາະ? ແມ່ນ ກຸ້ມກິນຢູ່. ເພາະວ່ານ້ອງສອງຄົນກໍໄປເຮັດວຽກເບິດ ມີແຕ່ຕຸກຕາກັບແມ່ຕຸກຕາ ແລ້ວກໍພໍ່ຢູ່ນຳກັນ. ແຕ່ວ່າປັດຈຸບັນນີ້ຢູ່ກັນສາມຄົນ? ແມ່ນ ຢູ່ສາມຄົນ. ໂອ້ ໂດຍ ຄືສາວຕຸກຕາກໍເປັນຜູ້ສາວເນາະ ມັກໄປຫຼິ້ນໄປທ່ຽວຢູ່ບໍ່? ກາງຄືນກໍບໍ່ໄດ້ຄ່ອຍອອກໄປໃສ ກໍນອນຢູ່ແຕ່ໃນເຮືອນແຫຼະ ຄ່ຳມາກໍໄປຮັບແມ່ມາ ກໍຢູ່ເຮືອນກັບແມ່ສອງຄົນ. ສ່ວນຫຼາຍພໍ່ກໍໄປວຽກແດ່ ບໍ່ມີໃຜຢູ່ນຳແມ່. ແມ່ກໍເມື່ອຍແດ່ຫັ້ນນະ. ໂດຍ ກໍລາວບໍ່ຄ່ອຍສະບາຍປານໃດ. ມື້ໃດເມື່ອຍກໍລາວກໍບໍ່ໄດ້ໄປວຽກ ລາວກໍພັກ. ໂດຍ ກໍຖືວ່າກາງຄ່ຳກາງຄືນນີ້ບໍ່ໄດ້ໄປເນາະ. ແມ່ນ. ນອກຈາກມີງານດອງບໍ່ ຫຼືວ່າແບບເປັນບຸນແບບງານໃຫຍ່ໆ ກໍອອກໄປຢູ່ ໄປກັບແມ່ໄປ ແລ້ວກໍມາກັບລາວ. ໂດຍ ກໍຖືວ່າດົນໆໄດ້ໄປເທື່ອໜຶ່ງແມ່ນບໍ່? ແມ່ນ ດົນໄດ້ໄປເທື່ອໜຶ່ງ. ແບບເປັນສະຖານທີ່ແບບໄປທ່ຽວໄປຫຍັງນີ້ ເຄີຍໄປຢູ່ບໍ່? ໄປທ່ຽວ ບໍ່ ຍັງບໍ່ເຄີຍໄປທ່ຽວຢູ່ໃສ ສະຖານທີ່ແບບວ່າເປັນບ່ອນງາມໆ ຍັງບໍ່ເຄີຍໄປທ່ຽວຢູ່ໃສ. ຍັງບໍ່ເຄີຍໄປເນາະ. ແມ່ນ ບໍ່ເຄີຍ. ຖ້າວ່າມີຜູ້ບ່າວຊວນໄປເດຊະ? ເອີ ກໍໄປໄດ້ ຄັນແບບວ່າມາໂອ້ລົມກັນກ່ອນ ຄືເຮົາເວົ້າຫັ້ນແຫຼະ ແບບມາໂອ້ລົມກັນ ແລ້ວກໍລົມກັນກ່ອນ ຄັນວ່າ ເອີ ໂອເຄ ຕົກລົງກັນ ແບບວ່າ ເອີ ຮັກມັກ ກໍໄປທ່ຽວໄປຫຼິ້ນນຳເພິ່ນໄດ້. ໂດຍ ກໍໄປໄດ້ຢູ່ເນາະ. ໂດຍ. ຄືສາວຕຸກຕາອອກມາເປີດໃຈຮອບນີ້ນີ້ເນາະ ການສ້າງຄອບຄົວກະຍັງບໍ່ທັນແບບວ່າພ້ອມເລີຍເນາະ. ແມ່ນ. ຕ້ອງໃຊ້ເວລາປີຫາ 2 ປີ. ແມ່ນ ຕ້ອງໃຊ້ເວລາກ່ອນ ບໍ່ແມ່ນວ່າແບບມາລົມແລ້ວແບບວ່າຊິມາຂໍມາຫຍັງເລີຍ ກໍຍັງບໍ່ໄດ້ ເບິ່ງດູໃຈກັນໄປກ່ອນ. ໂດຍ ໃນກໍລະນີທີ່ວ່າລົມຜູ້ບ່າວອາຍຸ 50 ແບບນີ້ນະ ເພິ່ນຂໍເວລາສັກ 1 ປີນີ້ໄດ້ບໍ່? ແມ່ນ ໄດ້ ໄດ້. ວ່າຂໍເວລາ 1 ປີເດີ ຊິໄປໝັ້ນຊິໄປຂໍ ໂອເຄ ຕົກລົງແລ້ວບໍ່ ກະໂອເຄ. ຖືວ່າໄດ້ຢູ່ເນາະ. ແມ່ນ. ໂອ້ ໂດຍ ຖືວ່າກ່ຽວກັບໜຸ່ມໆນີ້ ມີຂໍ້ຕິຢູ່ບໍ່ສາວຕຸກຕາ? ກັບໜຸ່ມໆ ແບບຄົນອາຍຸໜ້ອຍບໍ? ອາຍຸແບບວ່າ 50 ແບບນີ້ຫັ້ນນະ ເຈົ້າແບບບໍ່ມັກແບບຜູ້ຊາຍແບບວ່າ ນິໄສເພິ່ນ ບຸກຄະລິກຂອງເພິ່ນແບບນີ້ຫັ້ນນະ ມີຢູ່ບໍ່? ສິ່ງທີ່ເຈົ້າບໍ່ມັກ. ກະມີຢູ່ ຄືບໍ່ມັກກະຄືວ່າຫັ້ນແຫຼະ ແບບຈຸກຈິກຫັ້ນແຫຼະ ຄັນອາຍຸສ່ຳນັ້ນແລ້ວກະບໍ່ຢາກໃຫ້ຈຸກຈິກຈຸກຈິກປານໃດຫັ້ນນະ ແບບໃຫ້ ແບບວ່າ ເອີ ແບບ ເອີ ໃຫຍ່ພໍແລ້ວ ຢາກໃຫ້ເຂົ້າໃຈຕ່າງຝ່າຍ ເຮົາກະອາຍຸສ່ຳນີ້ ເພິ່ນກະອາຍຸສ່ຳນັ້ນ ແລ້ວມີຫຍັງກະແບບໂອ້ລົມກັນ ແບບບໍ່ຢາກໃຫ້ວ່າຈຸກຈິກ ຫຼືວ່າຫຶງຫວງເກີນໄປ ຄັນຊິເຂົ້າມາລົມ. ໂດຍ ຖ້າວ່າຫຶງຫວງເກີນໄປນີ້ບໍ່ມັກແມ່ນບໍ່? ແມ່ນ ບໍ່ໃຫ້ຫຶງຫວງເກີນໄປ ແຕ່ຄວາມຫຶງຄວາມຫວງເວລາລົມກັນມັນກະມີ ແຕ່ກະບໍ່ຢາກໃຫ້ແບບເກີນໄປ ວ່າບອກວ່າເຮັດວຽກເອົາເດີ ແຕ່ບໍ່ເຊື່ອໃຈກັນ ແລ້ວໂທມາວ່າ ເອີ ເປີດກ້ອງແມ່ນະ ແນວນີ້ຫັ້ນນະ. ເອີ ໄປແລ້ວຖ່າຍຮູບມາເດີ ຄັນຮອດນະ ກະ ເອີ ໂອເຄ ກະໄດ້ ບອກໃຫ້ຖ່າຍຮູບມາ ແຕ່ວ່າຖ້າຊິແບບວ່າເປີດກ້ອງລູກເຮັດວຽກ ມືຍັງຄາຢູ່ ກະ ເອີ ຄາກະເປີດ ລ້າງມືເປີດກ່ອນ ຫຼືວ່າເຊັດມືເປີດກ່ອນ ກະເຮົາບໍ່ຢາກໂອເຄປານໃດ. ເອີ ຖ້າວ່າແບບນີ້ນະ ຖືວ່າບໍ່ໂອເຄເນາະ. ແມ່ນ. ເອີ ໂດຍ ຄືຖານະຂອງເພິ່ນ ເຈົ້າກະຮັບໄດ້ເບິດບໍ່? ແມ່ນ ຄັນເພິ່ນຊິເຂົ້າມາລົມເຮົາ ເພິ່ນບອກວ່າ ເອີ ມີລູກຕິດເດີ ຫຼືວ່າຖານະຈົນເດີ ນັ້ນນີ້ກະ ເອີ ຮັບໄດ້ ຂໍພຽງແຕ່ແບບວ່າໃຈໃຫ້ຢາກສ້າງຢາກສາຫັ້ນນະ. ຢາກມີເຮົາ ແລະ ຢາກສ້າງຢາກສາໄປກັບເຮົາ ກະບໍ່ເປັນຫຍັງກະໄດ້. ໂດຍ ໂອ້ ຖານະຂອງເພິ່ນນີ້ຖືວ່າບໍ່ຕິເນາະ. ແມ່ນ. ອາຊີບຂອງເພິ່ນກະໄດ້ເບິດເນາະ. ອາຊີບກະບໍ່ຕິ ຖານະກະບໍ່ຕິ. ເພິ່ນຕ້ອງການທີ່ວ່າ ເອີ ຕ້ອງເປັນ ເຈົ້າຕ້ອງລວຍເດີ ຊິເຂົ້າມາຫາຂ້ອຍ ບໍ່ລວຍຂ້ອຍບໍ່ລົມ ກະບໍ່ນັ້ນ ກະ ເອີ ມາແບບວ່າເຂົ້າມາເປີດໃຈ ກະຕ້ອງແບບເປີດໃຈບອກກັນໄດ້ຫັ້ນນະ. ຕ້ອງເປີດໃຈຕໍ່ກັນວ່າ ເອີ ມີລູກຕິດເດີ ມີເມຍເດີ ເປັນແມ່ຮ້າງເດີ ແນວນັ້ນ ເປັນພໍ່ຮ້າງເດີ ຫຼືວ່າລູກສອງຄົນສາມຄົນ ກະຢາກໃຫ້ບອກ. ບໍ່ໃຫ້ປິດບັງກັນເນາະ. ແມ່ນ. ຮັບອ້າຍໄດ້ບໍ່? ອ້າຍເປັນພໍ່ຮ້າງເດີ ມີລູກຢູ່ນຳ ແນວນັ້ນແນວນີ້ກະໄດ້. ໂດຍ ຖືວ່າບໍ່ມີບັນຫາຫຍັງເນາະ. ໂດຍ. ກໍຂໍຄົນທີ່ວ່າມີໃຈຢາກສ້າງຢາກສາໄປນຳກັນເນາະ ສາວຕຸກຕາ. ແມ່ນ ໆ ຄືສາວຕຸກຕາອາຍຸ 25 ປີເນາະ. ແມ່ນ. ກໍຄືຢາກໄດ້ຜູ້ບ່າວນີ້ລຸ້ນໃຫຍ່. ສາວຕຸກຕາຊິບໍ່ອາຍໝູ່ບໍ່ ຜູ້ບ່າວເຖົ້ານີ້? ບໍ່ ບໍ່ອາຍ. ສົມມຸດມາເຮົາຕົກລົງກັນວ່າ ແມ່ນແລ້ວ ຜູ້ນີ້ແບບຊິສ້າງອະນາຄົດໄປພ້ອມເຮົາ ເຮົາກໍຕ້ອງ ໂດຍ ກ້າສະແດງອອກ ກ້າພາມາໃຫ້ໝູ່ເຫັນຫັ້ນນະ. ຕ້ອງແນະນຳ ເພາະວ່າທຸກມື້ນີ້ໃຜກໍໄດ້ຜູ້ບ່າວອາຍຸຫຼາຍກໍມີບໍ່ອຶດຫັ້ນນະ. ບາງທີກໍ 17 18 ບັດໄດ້ຄົນ 40-50 ກໍມີ ກໍບໍ່ເປັນຫຍັງ. ໂດຍ. ເຮົາເຂົ້າໃຈ. ເລື່ອງນີ້ຖືວ່າບໍ່ມີສ່ວນກ່ຽວເນາະ. ແມ່ນ ບໍ່ມີສ່ວນກ່ຽວຂ້ອງກັບອາຍຸ ກັບວ່າເຖົ້າແກ່ຫຍັງ ໄດ້ ບໍ່ເປັນຫຍັງ. ໂດຍ. ມື້ນີ້ກໍຖືວ່າເນາະ ວ່າງວຽກ ກໍເລີຍວ່າມາເປີດໃຈຫາຄູ່ຊະເນາະ. ໂດຍ. ມີທາງຕິດຕໍ່ໃຫ້ທາງຜູ້ບ່າວບໍ່ ສາວຕຸກ? ມີຢູ່. ມີລາຍແມ່ນບໍ່? ແມ່ນ ມີລາຍ ເພາະວ່າເຄີຍຫຼິ້ນລາຍ. ກໍຄືມີລາຍເນາະ ແບບວ່າທາງເຟສທາງຫຍັງນີ້ບໍ່ໄດ້ຫຼິ້ນບໍ່? ເຟສບໍ່ໄດ້ຫຼິ້ນ ເພາະວ່າໂທລະສັບໜ່ວຍນັ້ນມັນເພ ແລ້ວກໍບໍ່ຈື່ລະຫັດເຟສ ເລີຍບໍ່ໄດ້ຕັ້ງ. ມີແຕ່ລາຍກັບວັອດແອັບ. ມີສອງຢ່າງນີ້ເນາະ. ໂດຍ. ລາຍ ວັອດແອັບ ຄືເບີໂທ. ໂດຍ ໂດຍ ໂດຍ. ຂໍຄົນທີ່ວ່າມັກຮັກຈິງໃຈເນາະ ສາວຕຸກຕາ. ໂດຍ. ບໍ່ຕົວະບໍ່ຕົ້ມເນາະ. ໂດຍ. ຄືທາງເຈົ້າກໍພ້ອມໃຫ້ໂອກາດເພິ່ນເນາະ. ໂດຍ ໂດຍ. ຄືແບບວ່າ ຄືທາງເຈົ້ານີ້ກໍບໍ່ເຄີຍໄປທ່ຽວທາງໃດເນາະ ຢາກໄປທ່ຽວໃສໃນຊີວິດນີ້? ຄັນໄດ້ໄປ ເຮົາກໍຢາກໄປແບບທາງໃຕ້ ແລ້ວກໍເໜືອນຳ ແລ້ວກໍໄທນີ້ກໍຢາກໄປ ຢາກໄປທ່ຽວໄທ ທ່ຽວທະເລ. ໂດຍ. ແຕ່ຖ້າມີຜູ້ບ່າວຢູ່ພຸ້ນພາໄປທ່ຽວກໍດີ. ບໍ່ແນ່ເນາະ ອາດຈະມີຜູ້ພາໄປທ່ຽວ. ຄືຢາກໄປທ່ຽວແຖວທະເລແມ່ນບໍ່? ແມ່ນ ໄປທ່ຽວທະເລ ໄປຫຼິ້ນ ໄປໄທແບບຊີ້ນະ. ໄປຫຼິ້ນບ່ອນງາມ ໆ. ໂດຍ ອັນນີ້ຄືແບບບ່ອນທີ່ວ່າຢາກໄປເນາະ. ເຄີຍໄປສຸດແຕ່ມຸກນີ້ແຫຼະ ເຄີຍໄປຮອດແຕ່ມຸກ. ໄປກໍໄປນຳໝູ່ ແຕ່ດົນແລ້ວ ຫຼາຍປີແລ້ວ. ໂດຍ ຖ້າວ່າໄປນີ້ ທາງສາວຕຸກຕາມີບັດມີຫຍັງຮຽບຮ້ອຍບໍ່? ໄປນຳໝູ່ ຕອນນັ້ນເຮັດບັດຂາວ ຕຸກຕາຍັງບໍ່ມີບັດ. ໂດຍ. ເພາະວ່າບໍ່ໄດ້ເຄີຍໄປຫຼິ້ນຮອດພຸ້ນ ເຄີຍໄປແຕ່ມຸກ. ໂດຍ ຖ້າວ່າມີຜູ້ບ່າວທາງນັ້ນ ກໍອາດຈະໄດ້ເຮັດເນາະ. ໂດຍ ອາດຈະໄດ້ເຮັດບັດເນາະ. ໂດຍ ໂດຍ. ມື້ນີ້ກໍຖືວ່າທາງເຮົາກໍມາເປີດໃຈໃຫ້ເປັນທີ່ຮຽບຮ້ອຍເນາະ. ຜູ້ບ່າວຄົນໃດທີ່ວ່າມັກຮັກສາວຕຸກຕາ ຢາກທຳຄວາມຮູ້ຈັກ ກໍຄືທັກມາໄດ້ເນາະ ສາວຕຸກຕາເນາະ. ໂດຍ. ໂດຍ ໂດຍ. ທາງທີມງານເຮົາກະຖືວ່າຂໍຈົບຄລິບໄວ້ພຽງສ່ຳນີ້ເນາະ ສາວເມຍ. ໂດຍ. ໃຫ້ເພິ່ນໄປເຮັດວຽກເຮັດງານຕໍ່ເນາະ. ໂດຍ. ໂດຍ. ສະບາຍດີເນາະ ສາວຕຸກຕາ.